ແບບທົດສອບບຸກຄະລິກະພາບເນາະ. ສົມມຸດວ່າທ່ານໄປງານໃດໜຶ່ງ ແລ້ວເພິ່ນຈັດກຸ່ມໃຫ້ມີຫົກກຸ່ມ ທ່ານຈະເລືອກຢູ່ໃນກຸ່ມໃດເນາະ? ໜຶ່ງ I ລົມເລື່ອງວິທະຍາສາດ ຈຳພວກທີ່ເຮັດວຽກແບບຮູບປະທຳ ເຊັ່ນ ການຄິດໄລ່ ເຮັດການຄ້າແບບລົມເລື່ອງ ແຕ່ພວກຄິດໄລ່ຊີ້ເນາະ. C ລົມເລື່ອງແບບສະໜຸກສະໜານ ບໍ່ໄດ້ຄິດຫຍັງຫຼາຍ ແບບມ່ວນຢ່າງດຽວ. A ລົມເລື່ອງການອອກແບບ ການແຕ້ມຮູບ ເຮັດການສະແດງ ສ່ວນໃຫຍ່ເພື່ອເປັນການວາງແຜນ. S ລົມເລື່ອງແບບທ່ອງທ່ຽວ ຂໍ້ມູນຄວາມຮູ້ທົ່ວໄປ. E ລົມເລື່ອງການເມືອງ ເສດຖະກິດ ແບບໃຊ້ຄວາມຄິດປະຕິບັດຕົວເອງ. R ບໍ່ມັກລົມເລື່ອງທີ່ຕອບໂຕ້ ຕໍ່ຕ້ານ ແບບລົມເລື່ອງທີ່ວ່າຊີຣຽສຫຼາຍໆຫັ້ນນະ. ໂດຍ ທ່ານຈະເລືອກຢູ່ໃນກຸ່ມໃດ? ມີທັງໝົດຫົກກຸ່ມ. E. ກຸ່ມ E ລັກສະນະໂດຍທົ່ວໄປເປັນຜູ້ນຳ, ມັກມີຄວາມຄິດລິເລີ່ມ, ເຊື່ອໝັ້ນໃນຕົວເອງ, ຫຼີກລ່ຽງສະຖານະການທີ່ຕ້ອງໃຊ້ກຳລັງ, ບໍ່ມັກກິດຈະກຳທີ່ເປັນລະບຽບແບບແຜນຫຼາຍເກີນໄປ. ບຸກຄະລິກະພາບທີ່ເດັ່ນ, ກ້າຄິດ, ກ້າທຳ, ມັກວາງແຜນ, ມັກໃຊ້ອຳນາດເໜືອຜູ້ອື່ນ. ເອົ້າ ແມ່ນບໍ່ເນາະ? ລ່າເລີງແຈ່ມໃສ, ສະໜຸກສະໜານ, ປະພຶດຕາມອາລົມ. ແມ່ນບໍ່? ອາຊີບສອດ ອາຊີບທີ່ສອດຄ່ອງ ນັກລັດຖະສາດ, ນັກພັດທະນາ, ຕຳຫຼວດ, ນັກແນະແນວ, ແພດ, ຜູ້ຈັດການໂຮງແຮມ. ໂອ້ຍ ທຳມະດາເດີ. ເປັນນັກພັດທະນາຫຼາຍກວ່າ ພຸ້ນນະ ມັນຍັງເໝາະສົມ. ກໍສະແດງວ່າສິ່ງທີ່ເພິ່ນເລືອກກໍເໝາະສົມກັບບຸກຄະລິກຂອງຜູ້ກ່ຽວເນາະ. ຄັນຊັ້ນນະ ຊົມເຊີຍໃນການວັດກ່ຽວກັບບຸກຄະລິກະພາບ ເພາະວ່າມັນສອດຄ່ອງກັບອາຊີບທີ່ພວກທ່ານເຮັດ ກໍຄືຕົງເປະເລີຍຕາມທີ່ທ່ານໄດ້ເລືອກແລ້ວ. ຄັນຊັ້ນນະ ຈິດຕະວິນຍານນີ້ ເຊື່ອໝັ້ນໄດ້ບໍ່ວ່າເປັນວິທະຍາສາດ ບໍ່ເປັນເລື່ອງງົມງາຍເນາະ? ໂອເຄ ຂອບໃຈຫຼາຍໆທ່ານ. ຄວາມຮູ້ສຶກຄືບັດນີ້ນະ ສະແດງເກມໂຕນີ້ເປັນເກມວັດຕົວຈິງ ຜົນອອກມາຖືກຕ້ອງເນາະ.